ບໍລິສັດວັງຕັດມາຍນິງກຣຸບ ມານະອົດທົນ, ກະຕັນຍູກະຕະເວທີ, ຊື່ສັດສຸດຈະລິດ, ສາມັກຄີມີວິໄນ, ວິໄສທັດກວ້າງໄກ, ກ້າວໄປສູ່ໄຊຊະນະ. ສະບາຍດີບັນດາທ່ານແຂກທີ່ມີກຽດ, ຄູອາຈານ ພ້ອມດ້ວຍພໍ່ແມ່ຜູ້ປົກຄອງ, ນ້ອງໆນັກຮຽນທີ່ນັບຖື ແລະ ຮັກແພງ. ສະບາຍດີບັນດາທ່ານທີ່ຢູ່ທີ່ນີ້ ແລະ ຢູ່ທາງບ້ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການພິເສດ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີໃນມື້ນີ້. ເຈົ້າ, ໃນມື້ນີ້ຂ້າພະເຈົ້າທັງສອງເນາະ ກໍຄື ລັດດາວັນ ຈັນຊະນະ ແລະ ອ້າຍເພັດອຸດົມ ສຸຄັນໂທ ຮູ້ສຶກເປັນກຽດ ແລະ ດີໃຈທີ່ໄດ້ມາຮັບໜ້າທີ່ອັນຊົງກຽດໃນປີນີ້. ເຈົ້າ. ເຈົ້າ, ຖືວ່າພວກເຮົາທັງສອງຮັບໜ້າທີ່ດຳເນີນລາຍການສະແດງ, ໂດຍສະເພາະກໍຄືກິດຈະກຳຮ່ວມສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີໃນປີນີ້. ເຊິ່ງເດັກນ້ອຍໃນມື້ນີ້ກໍຄືຜູ້ໃຫຍ່ໃນວັນໜ້າ, ເປັນອະນາຄົດທີ່ດີຂອງຊາດ. ແລະ ໃນການຮ່ວມສະເຫຼີມສະຫຼອງໃນຄັ້ງນີ້ ເຂົ້າຮ່ວມເປັນປະທານໂດຍທ່ານປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຕ້ອນຮັບ ແລະ ຊົມເຊີຍ. ທ່ານນາງ ວີລະໄພ ວົງພະຈັນ ປະທານສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານນາງ ມອນສະຫວັນ ແສນໄຕ ຮອງປະທານກວດກາ, ຮອງປະທານສະຫະພັນແມ່ຍິງຄະນະໂຄສະນາອົບຮົມສູນກາງພັກ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ນອກນີ້ຍັງມີຕາງໜ້າພະແນກການຕ່າງໆ ແປດພະແນກ ພ້ອມດ້ວຍສາມການຈັດຕັ້ງຂອງໂທລະພາບແຫ່ງຊາດລາວ, ແຂກທີ່ຖືກເຊື້ອເຊີນ ພ້ອມດ້ວຍຄູອາຈານ, ນ້ອງໆນັກຮຽນຈາກຫຼາຍພາກສ່ວນ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. ອີງຕາມວາລະການສະເຫຼີມສະຫຼອງວັນເດັກນ້ອຍສາກົນໃນມື້ນີ້ ເລີ່ມຕົ້ນພິທີຢ່າງເປັນທາງການ. ສະນັ້ນ ຂໍຖືເປັນກຽດຮຽນເຊີນທ່ານນາງ ວີລະໄພ ວົງພະຈັນ ປະທານສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ ໃຫ້ກຽດຮຽນເຊີນຂຶ້ນກ່າວເປີດພິທີຢ່າງເປັນທາງການ. ເຈົ້າ. ຂໍຮຽນເຊີນ. ສະບາຍດີ ບັນດາແຂກທີ່ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງ ແລະ ສະບາຍດີນ້ອງໆຫຼານໆ, ເຍົາວະຊົນ, ອະນຸຊົນທີ່ຮັກແພງຢູ່ທີ່ນີ້ ແລະ ຢູ່ທາງບ້ານ. ຮຽນທ່ານ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ເລຂາພັກຮາກຖານໂທລະພາບແຫ່ງຊາດລາວ. ຂໍຮຽນທ່ານ ມອນສະຫວັນ ແສນໄຕ ຮອງປະທານສະຫະພັນແມ່ຍິງໂຄສະນາອົບຮົມສູນກາງພັກ ແລະ ຂໍນັບຖືມາຍັງບັນດາສາມອົງການຈັດຕັ້ງມະຫາຊົນໂທລະພາບແຫ່ງຊາດລາວ ແລະ ອີກບັນດາຫົວໜ້າພະແນກ, ຄະນະພະແນກ ທັງແປດພະແນກເນາະ ໂທລະພາບແຫ່ງຊາດລາວ. ຂໍຮັກແພງມາຍັງບັນດາທ່ານແຂກທີ່ຖືກເຊີນ ແລະ ກະໂຮງຮຽນເນາະ ໃນຫ້າໂຮງຮຽນທີ່ເຊື້ອເຊີນເຂົ້າຮ່ວມໃນຄັ້ງນີ້. ຈຸດປະສົງໃນການຈັດງານໃນມື້ນີ້ ກໍແມ່ນເພື່ອສ້າງຂະບວນການສະເຫຼີມສະຫຼອງວັນສຳຄັນດັ່ງກ່າວໃຫ້ມີຄວາມໝາຍຄວາມສຳຄັນຍິ່ງໆຂຶ້ນ. ນອກຈາກນີ້ ຍັງເປັນການເປີດໂອກາດໃຫ້ຫຼານນ້ອຍ ແລະ ນ້ອງໆນັກຮຽນ ໄດ້ສະແດງຄວາມຮູ້ຄວາມສາມາດ, ໄດ້ສົ່ງເສີມສິລະປະວັນນະຄະດີ ວັດທະນະທຳອັນດີງາມຂອງຊາດຂອງພວກເຮົາ, ໄດ້ສ້າງເວທີເນາະ ໃຫ້ເປັນຈຸດໜຶ່ງທີ່ສ້າງຄວາມສາມັກຄີຮັກແພງໃນການສະແດງອອກຂອງລູກໆຫຼານໆຂອງພວກເຮົາ. ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າ ແລະ ເປັນອະນາຄົດທີ່ດີຂອງຊາດ. ສະນັ້ນ ພວກເຮົາຄວນເອົາໃຈໃສ່ໃນການເບິ່ງແຍງ, ບົ່ມສອນ, ສ້າງຈິດສຳນຶກ, ແນະນຳສິ່ງທີ່ດີໃຫ້ເຂົາເຈົ້າໄດ້ຮຽນຮູ້, ໂດຍເລີ່ມຈາກສະຖາບັນຄອບຄົວ, ຄູອາຈານ ແລະ ສິດສອນໃຫ້ຄວາມຮູ້ເຂົາເຈົ້າ. ນອກຈາກນັ້ນກໍຍັງເປັນສິ່ງແວດລ້ອມດີໆເນາະ, ພວກເຮົາຜູ້ໃຫຍ່ກໍຕ້ອງໄດ້ເປັນແບບຢ່າງ ເພື່ອໃຫ້ປະຕິບັດໄດ້ຕາມຄຳຂວັນເດັກນ້ອຍ, ວັນເດັກນ້ອຍແຫ່ງຊາດ, ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນ, ສິດທິເທົ່າທຽມກັນ, ອະນາຄົດທີ່ປອດໄພ. ດັ່ງນັ້ນ ພວກເຮົາຕ້ອງໄດ້ພ້ອມໃຈກັນຊຸກຍູ້, ສົ່ງເສີມຄວາມສາມາດ, ພອນສະຫວັນ, ພອນສະແຫວງຂອງເຂົາເຈົ້າ ໃຫ້ເກີດດອກອອກຜົນ ແລະ ເຕີບໃຫຍ່. ບັນດາທ່ານ, ງານໃນຄັ້ງນີ້ເກີດຂຶ້ນໄດ້ຍ້ອນໄດ້ຮັບການອຸ້ມຊູຊ່ວຍເຫຼືອຈາກຫຼາຍພາກສ່ວນ, ໂດຍສະເພາະແມ່ນຄະນະພັກ, ຄະນະອຳນວຍການ ແລະ ສາມອົງການຈັດຕັ້ງມະຫາຊົນຂອງໂທລະພາບແຫ່ງຊາດລາວ, ບໍລິສັດຫ້າງຮ້ານຕ່າງໆ, ບັນດາໂຮງຮຽນໄດ້ປະກອບສ່ວນກິດຈະກຳໃນຄັ້ງນີ້ ຊຶ່ງມາຈາກຫ້າໂຮງຮຽນ. ນະໂອກາດນີ້ ຂ້າພະເຈົ້າຂໍຕາງໜ້າໃຫ້ຄະນະສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ ຂໍສະແດງຄວາມຮູ້ບຸນຄຸນຢ່າງສູງມາຍັງທຸກພາກສ່ວນ ແລະ ຂໍອວຍພອນໄຊໃຫ້ບັນດາທ່ານ ຕະຫຼອດຮອດຄອບຄົວ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນທຸກໜ້າທີ່ວຽກງານ, ທຸລະກິດການງານກໍຂໍໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດວັນເດັກນ້ອຍສາກົນຄົບຮອບ 101 ປີນີ້, ຂໍອວຍພອນໃຫ້ຫຼານນ້ອຍ, ອະນຸຊົນ, ເຍົາວະຊົນທຸກຖ້ວນໜ້າ ຢູ່ທີ່ນີ້ ແລະ ຢູ່ທາງບ້ານ ໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີອະນາຄົດທີ່ສົດໃສ, ເປັນລູກທີ່ດີຂອງພໍ່ແມ່, ເປັນສິດທີ່ດີຂອງຄູອາຈານ ແລະ ເປັນພົນລະເມືອງທີ່ດີຂອງປະເທດຊາດ. ສະນັ້ນ ມາຮອດນີ້ ຂ້າພະເຈົ້າກໍຂໍກ່າວເປີດຢ່າງເປັນທາງການເນາະ ໃນກິດຈະກຳການສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ເຈົ້າ. ເຈົ້າ, ກໍຕ້ອງຂໍຂອບໃຈກັບທ່ານນາງ ວິລະໄພ ວົງພະຈັນ ປະທານສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ ທີ່ໄດ້ຂຶ້ນກ່າວຈຸດປະສົງ ແລະ ເປີດພິທີຢ່າງເປັນທາງການກັບກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີໃນປີນີ້. ເຈົ້າ, ບັນດາທ່ານ ແລະ ນ້ອງໆທີ່ນັບຖື ແລະ ຮັກແພງ, ລຳດັບຕໍ່ໄປຖືເປັນວາລະທີ່ມີຄວາມໝາຍຄວາມສຳຄັນອັນຍິ່ງ. ສະນັ້ນເນາະ ຂໍຮຽນເຊີນທ່ານປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ໃຫ້ກຽດເນາະ ຂຶ້ນມີຄຳເຫັນເນື່ອງໃນໂອກາດວັນເດັກນ້ອຍສາກົນຄົບຮອບ 101 ປີ ປະຈຳປີ 2026 ນີ້. ຂໍເຊີນ. ຂໍສະບາຍດີບັນດາຫຼານນ້ອຍ, ເດັກນ້ອຍ, ອະນຸຊົນ, ເຍົາວະຊົນທີ່ນັບຖືຮັກແພງທັງຫຼາຍ. ເນື່ອງໃນໂອກາດອັນມີຄວາມໝາຍຄວາມສຳຄັນຍິ່ງນີ້, ວັນທີ 1 ມິຖຸນາ ບໍ່ພຽງແຕ່ເປັນວັນເດັກນ້ອຍສາກົນເທົ່ານັ້ນ ທີ່ພວກເຮົາໄດ້ມາສະເຫຼີມສະຫຼອງຮ່ວມກັນ ເພື່ອເປັນການຊຸກຍູ້ສົ່ງເສີມ, ປົກປ້ອງ, ເບິ່ງແຍງ ແລະ ພັດທະນາເດັກນ້ອຍ ຜູ້ທີ່ເປັນໜໍ່ແໜງ, ເປັນຜູ້ສືບທອດທີ່ດີ, ເປັນພື້ນຖານອັນໝັ້ນແກ່ນ ແລະ ເປັນກຳລັງແຮງອັນສະຫວ່າງໄສໄຫວໃນອະນາຄົດຂອງຊາດຂອງພວກເຮົາໃນຕໍ່ໜ້າເທົ່ານັ້ນ. ແຕ່ວັນທີ 1 ມິຖຸນາ ກໍຍັງເປັນວັນປູກຕົ້ນໄມ້ແຫ່ງຊາດຂອງ ສປປ ລາວ ຂອງພວກເຮົານຳອີກ. ເຊິ່ງວ່າສອງວັນ, ສອງເຫດການທີ່ສຳຄັນທີ່ມີຄວາມໝາຍດັ່ງກ່າວນີ້ ຍັງສື່ຄວາມໝາຍອັນສອດຄ່ອງກົມກຽວ, ສະໜິດຕິດພັນ ແລະກະເຊື່ອມໂຍງຈອດກັນຕື່ມເນາະ, ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ການປູກຕົ້ນໄມ້ກໍປຽບເໝືອນການປູກອະນາຄົດ, ກໍຄືການສ້າງ ແລະ ການປົກປັກຮັກສາສິ່ງແວດລ້ອມທີ່ສວຍງາມ. ສ່ວນວ່າການເບິ່ງແຍງເດັກນ້ອຍ, ຫຼານນ້ອຍ ກໍປຽບເໝືອນການປູກຜູ້ສືບທອດໃນອະນາຄົດຂອງພວກເຮົາ, ກໍຄືການສ້າງ, ບຳລຸງສ້າງ ແລະ ການພັດທະນາຊັບພະຍາກອນມະນຸດໃຫ້ເຕີບໃຫຍ່ຢ່າງມີຄຸນນະພາບ. ຂໍອວຍພອນມາຍັງຫຼານນ້ອຍ, ເດັກນ້ອຍທັງໝົດທຸກຄົນ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ເປັນລູກທີ່ດີຂອງພໍ່ແມ່, ເປັນດີຂອງຄູອາຈານ ແລະ ເປັນເດັກທີ່ຄ້ຳຮູ້, ເຕີບໃຫຍ່ ແລະ ກາຍເປັນກຳລັງແຮງທີ່ສຳຄັນໃນການພັດທະນາສ້າງສາປະເທດຊາດຂອງພວກເຮົາໃຫ້ຮຸ່ງເຮືອງຂຶ້ນໄປເລື້ອຍໆ. ຂໍສະແດງຄວາມຂອບອົກຂອບໃຈມາຍັງທຸກພາກສ່ວນທີ່ໃຫ້ການສະໜັບສະໜູນໃນການຈັດກິດຈະກຳຄັ້ງນີ້ ແລະ ກໍຫວັງວ່າຈະໄດ້ຮັບການອຸ້ມຊູສະໜັບສະໜູນໃນຄັ້ງຕໍ່ໆໄປອີກ. ຂໍສະແດງຄວາມຂອບໃຈ. ຂໍຂອບໃຈທ່ານປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ທີ່ໄດ້ຂຶ້ນກ່າວຄຳຄິດເຫັນເນາະ ຕໍ່ກັບງານຈັດກິດຈະກຳວັນເດັກສາກົນໃນຄັ້ງນີ້. ແລະ ຕອນນີ້ເວລານາທີທີ່ທຸກທ່ານຄອງຄອຍກໍມາເຖິງແລ້ວ. ພວກເຮົາຈະນຳພາທຸກທ່ານນັ້ນມາເບີກບານມ່ວນຊື່ນກັບການສະແດງສິລະປະວັນນະຄະດີຈາກນ້ອງໆນັກຮຽນທີ່ໄດ້ມາຮ່ວມສະແດງໃນມື້ນີ້ເຖິງຫ້າໂຮງຮຽນດ້ວຍກັນ. ໃນນັ້ນມີໂຮງຮຽນອະນຸບານປະຖົມສີດາລາ, ໂຮງຮຽນອະນຸບານປະຖົມບຸດທິດາ, ໂຮງຮຽນອະນຸບານປະຖົມຈິດຕິສັກ, ໂຮງຮຽນອະນຸບານປະຖົມປີຊາໄຊ 2 ແລະ ໂຮງຮຽນ ມສ ຮຸ່ງເຮືອງ ທີ່ຈະໄດ້ມາຮ່ວມສະແດງໃຫ້ບັນດາທ່ານນັ້ນໄດ້ຮັບຊົມຫຼາກຫຼາຍການສະແດງທີ່ໜ້າປະທັບໃຈຈາກນ້ອງໆເຍົາວະຊົນອະນຸຊົນຂອງພວກເຮົາໃນມື້ນີ້. ອນນີ້ບັນດາທ່ານ ແລະ ນ້ອງໆ ທີ່ຢູ່ໃນທີ່ນີ້ພ້ອມແລ້ວຫຼືຍັງ? ເຈົ້າ ເປັນຕາມີກຳລັງໃຈໄດ້ໜ້ອຍໜຶ່ງ ໂດຍສະເພາະຄືນ້ອງໆ ທີ່ຈະມາຮ່ວມສະແດງໃນມື້ນີ້ ກຽມພ້ອມເຕັມທີ່ ແລະ ປັດຈຸບັນນີ້ກໍພ້ອມແລ້ວທີ່ຈະຂຶ້ນທາງດ້ານໜ້າເວທີສະແດງໃຫ້ບັນດາທ່ານນັ້ນໄດ້ຮັບຊົມຮັບຟັງກັນ. ເຈົ້າ ທ່ານຜູ້ຊົມ ແລະ ຕໍ່ໄປນີ້ຈະຂໍມອບການສະແດງສິລະປະວັນນະຄະດີໃນມື້ນີ້ເນາະ ເພື່ອບໍ່ເປັນການເສຍເວລາ ຂໍເຊີນທຸກທ່ານໄປພົບກັບການສະແດງທຳອິດ ນັ້ນກໍຄືໂຮງຮຽນອະນຸບານປະຖົມສີນາລາ ມາໃນການສະແດງເຕັ້ນອາຄາຈຸ ແລະ ລຳເດີນ ຮ້ອງໂດຍຫຼານນ້ອຍ ນາງແສງຄົມ ວົງສີແກ້ວ ເຊິ່ງຮຽນຢູ່ໂຮງຮຽນປະຖົມສີນາລາ ຮຽນຢູ່ຊັ້ນ ປ.1 ແລະ ຕໍ່ດ້ວຍບົດເພງສິດທິເດັກ ຮ້ອງໂດຍຫຼານນ້ອຍ ພຸດທິດາ ເທບທິລາດ ເຊິ່ງຮຽນຢູ່ໂຮງຮຽນປະຖົມສີນາລາ ຊັ້ນ ປ.1 ເຊັ່ນດຽວກັນເຈົ້າ. ເຈົ້າ ຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ກັບນ້ອງໆ ຈາກໂຮງຮຽນແສງນາລາ ທີ່ຈະຂຶ້ນສະແດງໃນລາຍການພິເສດຄັ້ງນີ້. ສະໜຸກສະໜານ ພາກັນຮັກຫຼິ້ນກິລາ. ເດັກນ້ອຍທຸກຄົນຕ້ອງໄດ້ຮັບການປົກປ້ອງ ຈາກການຄ້າຂາຍ, ຈາກການຂູດຮີດແຮງງານ, ຈາກການຖະຫຼົ່ມ ຄຸມແຮງ ແລະ ທໍລະມານ. ເດັກນ້ອຍເຮົານັ້ນຕ້ອງໄດ້ຮັບການພັດທະນາ. ຫຼານນ້ອຍຂໍຂອບໃຈ. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປແລ້ວນັ້ນກໍຄືການສະແດງທຳອິດຈາກໂຮງຮຽນອະນຸບານປະຖົມສີດາລາ ມາໃນການສະແດງທີ່ສະແດງເຖິງຄວາມສາມາດຂອງຫຼານໆ ຂອງນ້ອງນ້ອຍນັກຮຽນ. ສະນັ້ນແລ້ວເນາະ ເປັນແນວໃດບັນດາທ່ານທີ່ຢູ່ໃນຫ້ອງນີ້ ມ່ວນບໍ່? ເຈົ້າ ຖ້າວ່າຍັງມ່ວນເນາະ ກໍຕ້ອງລໍຄອຍ ຍັງມີການສະແດງອີກຫຼາຍໆການສະແດງທີ່ຈະນຳສະເໜີໃຫ້ບັນດາທ່ານໄດ້ຮັບຊົມໃນມື້ນີ້. ສະນັ້ນແລ້ວເນາະ ແຕ່ກ່ອນທີ່ຈະໄປຮັບຊົມຮັບຟັງການສະແດງສິລະປະຈາກງານສະເຫຼີມສະຫຼອງວັນເດັກນ້ອຍສາກົນໃນປີນີ້ຄົບຮອບ 101 ປີ ແລະ ງານວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີໃນປີນີ້. ສະນັ້ນແລ້ວຈະຂໍໃຫ້ອ້າຍເພັດອຸດົມນຳສະເໜີວາລະເຕີມອີກຄັ້ງໜຶ່ງ. ເຈົ້າ, ກ່ອນທີ່ຈະໄປຮັບຊົມການສະແດງຕໍ່ໄປຈາກນ້ອງໆອີກຫຼາກຫຼາຍໂຮງຮຽນ ແລະ ເພື່ອບໍ່ເປັນການເສຍເວລາ, ລຳດັບຕໍ່ໄປນີ້ພວກເຮົາຈະນຳພາທ່ານນັ້ນມາຕິດຕາມຮັບຊົມການສະແດງສິລະປະ ວັນນະຄະດີຈາກທາງໂຮງຮຽນບຸດທິດາ, ເຊິ່ງການສະແດງສິລະປະວັນນະຄະດີຈາກທາງໂຮງຮຽນບຸດທິດານີ້ ກະນຳເອົາຫຼາກຫຼາຍການສະແດງສິລະປະມານຳສະເໜີທ່ານນັ້ນໄດ້ຮັບຊົມ. ມີການສະແດງໃດແດ່ ລະດາວັນ? ເຈົ້າ, ແລະ ຕໍ່ໄປນີ້ເນາະ ຈະຮຽນເຊີນໃຫ້ບັນດາທ່ານໄດ້ພົບກັບຄວາມເບີກບານມ່ວນຊື່ນຕໍ່ກັບການສະແດງສິລະປະຈາກນ້ອງໆນັກຮຽນບຸດທິດາ ມາໃນບົດຟ້ອນເຜົ່າລາວເອີຍ ແລະ ຕິດຕາມດ້ວຍບົດຟ້ອນສອງວັນປະຫວັດສາດ. ຂໍຮຽນເຊີນບັນດາທ່ານໄປຕິດຕາມຮັບຊົມ ແລະ ຮັບຟັງພ້ອມໆກັນ. ເຈົ້າ. ຟ້າສົດໃສ ງາມວິໄລ ເມືອງລາວເບີກບານ ແສງສ່ອງປະສານ ຮຸ່ງເຮືອງອາບແສງສຸລີ ມີພັກນຳພາ ສ້າງສາອຸດົມຮັ່ງມີ ຊາດລາວໄດ້ມີວັນນີ້ 60 ປີມີໄຊສະຫງ່າ. ວັນນີ້ສຸກສັນ ເປັນວັນທີ່ດີຂອງເຮົາ ລາວທຸກຊົນເຜົ່າ ຮ່ວມໃຈອວຍໄຊເລື້ອຍມາ ເປັນວັນສຳຄັນ 40 ປີສະຖາປະນາ ວັນຊາດທີ 2 ທັນວາ ເຮົາຮ່ວມກັນມາຮ່ວມສະຫຼອງໄຊ. ພວກເຮົາຂໍຮ່ວມ ຂໍສົ່ງແຮງໃຈ ໃນວັນຍິ່ງໃຫຍ່ຂອງມວນໝູ່ຊາວລາວ ຂໍໃຫ້ໝັ້ນຄົງຍືນຍົງຕະຫຼອດຍືນຍາວ ພວກເຮົາຊາວລາວຈະເຊີດຊູຕະຫຼອດໄປ. ມີເອກະລາດ ປະເທດຊາດຮຸ່ງເຮືອງສົດສີ ພື້ນແຜ່ນດິນນີ້ເປັນຂອງລາວເຮົາທຸກຄົນ ຮ່ວມກັນສ້າງສາພັດທະນາປະເທດຊາດຂອງຕົນ. ສອງວັນປະຫວັດສາດຍືນຍົງ ຂໍໃຫ້ໝັ້ນຄົງ ຂໍໃຫ້ໝັ້ນຍືນ. ວັນນີ້ສຸກສັນ ເປັນວັນທີ່ດີຂອງເຮົາ ລາວທຸກຊົນເຜົ່າ ຮ່ວມໃຈອວຍໄຊເລື້ອຍມາ ເປັນວັນສຳຄັນ 40 ປີສະຖາປະນາ ວັນຊາດທີ 2 ທັນວາ ກໍຮ່ວມກັນມາຮ່ວມສະຫຼອງໄຊ. ພວກເຮົາຂໍຮ່ວມ ຂໍສົ່ງແຮງໃຈ ໃນວັນຍິ່ງໃຫຍ່ຂອງມວນໝູ່ຊາວລາວ ຂໍໃຫ້ໝັ້ນຄົງຍືນຍົງຕະຫຼອດຍືນຍາວ ພວກເຮົາຊາວລາວຈະເຊີດຊູຕະຫຼອດໄປ. ມີເອກະລາດ ປະເທດຊາດຮຸ່ງເຮືອງສົດສີ ພື້ນແຜ່ນດິນນີ້ເປັນຂອງລາວເຮົາທຸກຄົນ ຮ່ວມກັນສ້າງສາພັດທະນາປະເທດຊາດຂອງຕົນ. ແຫ່ງການນຳພາຂອງພວກເຮົາ ມັນເປັນດັ່ງຄຳເວົ້າເລົ່າລືຂອງປະຊາຊົນເຮົາທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ້ນ ແຕ່ຫາກໄດ້ປາຊ້ຳຫົດ. ຂໍໃຫ້ໝັ້ນຄົງ ຂໍໃຫ້ໝັ້ນຍືນ ໝັ້ນຍືນ. ເຈົ້າ ທ່ານຜູ້ຊົມ ຂໍສຽງຕົບມືດັງໆໃຫ້ກັບນ້ອງໆຈາກໂຮງຮຽນບຸດທິດາອີກຄັ້ງໜຶ່ງ ກັບບົດຟ້ອນທີ່ຜ່ານໄປເມື່ອກີ້ນີ້ ສອງວັນປະຫວັດສາດ ເປັນບົດຟ້ອນທີ່ສວຍສົດງົດງາມ ໂດຍສະເພາະກໍຄືການແຕ່ງກາຍຂອງນ້ອງໆ ເປັນເອກະລັກສະເພາະອີ່ຫຼີ ຂອງຊາດລາວເຮົາ ເກົ້າຜົມບ່ຽງແພ ພ້ອມດ້ວຍລີລາທ່າທາງການຟ້ອນຢ່າງອ່ອນຊ້ອຍ ແລະກໍສວຍງາມ. ນີ້ກໍຖືວ່າເປັນອະນາຄົດຂອງຊາດ ເປັນຜູ້ທີ່ຈະສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວເຮົາ. ແລະໂອກາດຕໍ່ໄປນີ້ ພວກເຮົາຈະ ພັກໃຫ້ທຸກທ່ານນັ້ນໄດ້ໄປຮັບຊົມຮັບຟັງສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກກັນກ່ອນ. ຈັກໜ່ອຍພວກເຮົາຈະມາສືບຕໍ່ຮັບຊົມບັນຍາກາດແຫ່ງຄວາມເບີກບານມ່ວນຊື່ນຈາກການສະແດງສິລະປະຂອງນ້ອງໆນັກຮຽນທີ່ຈະມາສະແດງໃຫ້ບັນດາທ່ານນັ້ນໄດ້ຮັບຊົມກັນຕື່ມອີກ. ຕອນນີ້ເຊີນທ່ານໄປຮັບຊົມສິ່ງທີ່ໜ້າສົນໃຈກັນກ່ອນ. ເຈົ້າ. ບໍລິສັດວັງຕັດມາຍນິງກຣຸບ ມານະອົດທົນ, ກະຕັນຍູກະຕະເວທີ, ຊື່ສັດສຸດຈະລິດ, ສາມັກຄີມີວິໄນ, ວິໄສທັດກວ້າງໄກ, ກ້າວໄປສູ່ໄຊຊະນະ. ຮ່ວມສະໜັບສະໜູນໂດຍ ທະນາຄານອຸດສາຫະກຳການຄ້າຈີນຈຳກັດ, ລັດວິສາຫະກິດຖືຫຸ້ນລາວ, ບໍລິສັດ ST Group ຈຳກັດຜູ້ດຽວ, ຮ້ານກະແລັມຕູກູດ, ບໍລິສັດລັດວິສາຫະກິດຫວຍພັດທະນາ, ບໍລິສັດຟ້າໃຫຍ່ມີເດຍ, ບໍລິສັດຢາສີຟ້າ, ບໍລິສັດຮຸ່ງໂຊກຈຳກັດຜູ້ດຽວ, ບໍລິສັດຂະໜົມສາຍຂອງ, ບໍລິສັດໄຟຟ້າລາວມະຫາຊົນ, ຮ້ານອາຫານຍອດໄຊແຄມປິງ. ເຈົ້າ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການພິເສດ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ ຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີໃນປີນີ້. ເຈົ້າ, ແລະ ລຳດັບຕໍ່ໄປນີ້ຈະຮຽນເຊີນໃຫ້ບັນດາທ່ານມາຮັບຊົມການສະແດງຈາກໂຮງຮຽນອະນຸບານປະຖົມປີຊາໄຊ 2 ມາໃນບົດຟ້ອນນັກຮົບສ້າງແສງ ອ້າຍນ້ອງລາວຫວຽດນາມ ແລະ ຕິດຕາມດ້ວຍການຮ້ອງເພງສາຍອູ່ສາຍໃຈ ຮ້ອງໂດຍທ້າວແສງຕາວັນ ທະວີຊົນ. ຂໍສຽງຕົບມືດັງໆ ຕ້ອນຮັບນ້ອງໆ ຈາກໂຮງຮຽນປີຊາໄຊ 2. ເຈົ້າ. ອັນວ່ານັກຮົບລາວຫວຽດນັ້ນ ສາຍສຳພັນຍັງໝັ້ນແກ່ນ ລຽບຊາຍແດນຮ່ວມຕໍ່ສູ້ ຕ້ານສັດຕູມານຮ້າຍ ກາຍມາເປັນພີ່ນ້ອງ ປອງດອງກັນທັງຊາດ ພັດທະນາທຸກບາດກ້າວ ລາວຫວຽດສາມັກຄີແທ້ແລ້ວ. ຍັງ ຕັນຍູລູກຄິດຫຳ. ໂອ້ຍ ຍາມເຊົ້າຄ່ຳແມ່ເພິ່ນອຸ້ມ ເອົາແພຕຸ້ມແລ້ວກອບນອນ ເອີຍ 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 ເອີນາງ. ນອນຢູ່ແພງຂວັນຕາລູກຫຼ້າ ຕື່ນຂຶ້ນມາຢ່າຮ້ອງຫາແກ້ວແມ່ ຖ້າດີດສຽງກອງແວແວ ສາຍໃຈຂອງແມ່ຄືສາຍອູເສັ້ນປໍ ສາຍອູນີ້ກໍຄືສາຍໃຈ ລູກຢູ່ໄກແສນກໍຍັງຫ່ວງ ຄິດຂຶ້ນມານ້ຳຕາໄຫຼຫຼວງ ແມ່ຄົງເປັນຫ່ວງເຖິງດວງສາຍໃຈ ຍາມໄກບ້ານຍັງຄິດເຖິງຄວາມເກົ່າ ຄິດຂຶ້ນມາແລ້ວເສົ້າ ເຫງົາງ່ວງຫ່ວງຫຼັງ ຄິດເຖິງຄັ້ງສາຍອູແມ່ເຄີຍກວຍ ຍາມຕອນສວຍນອນແວນ ແມ່ກໍເປັນຄົນອຸ້ມ ຄຸມເອົາໄວ້ຈົນສາຍໃຈລູກໃຫຍ່ ໜີໄປໄກຈາກບ້ານປະມານໄດ້ 4 ປີ ຮອດມື້ນີ້ຍັງບໍ່ຄືນເມືອ ເຫຼືອແຕ່ກາຍຂອງຕົນ ສ່ວນໃຈຢູ່ທາງບ້ານ. ດົນນານທີ່ຈາກບ້ານມາ ຄິດຮອດມານດາ ຫົວໃຈແສນເສົ້າ ບ້ານເກີດສາຍອູຂອງເຮົາ ສຽງກອງບໍ່ເວົ້າວ່ານອນເຍີະນອນເຍີະ ເອີ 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 ນອນເດີຫຼ້າແພງຂວັນຕາແມ່ກ່ອມ ແມ່ຊິເອົາຜ້າອ້ອມມາຕຸ້ມຫໍ່ກາຍ ແມ່ບໍ່ຮ້າຍ ມີແຕ່ກ່ອມຄວາມດີ ຍ້ອນແມ່ມີຄວາມຮັກ ກ່ອມນອນຈຶ່ງພ້ອມ ນອນໝອນຢູ່ ຍຸງຕອມແມ່ກໍໄລ່ ສາຍໃຈລູກຜູ້ຫຼ້າ ບໍ່ລືມເຈົ້າຊົ່ວຕາຍ ໝາຍຂີດໄວ້ ສາຍອູສາຍໃຈ ໄປຢູ່ໄກພຽງໃດ ລູກບໍ່ລືມລົງໄດ້ ສາຍໃຈແມ່ໄດ້ອຸ້ມຊູ ພ້ອມທັງສາຍອູແມ່ໄດ້ຜູກພັນ ລູກຢູ່ນະຄອນຫຼວງວຽງຈັນ ແສນຈະສຸກສັນ ກໍບໍ່ລືມບ້ານເຮົາ ຄິດຮອດເຈົ້າ ສາຍໃຈແກ້ວແມ່ກະຕັນຍູ ຊ່ວຍແກບແມ່ແລລ້ຽງໃຫ້ໃຫຍ່ສູງ ບ້ານພູແກ້ວ ອູເກີດບໍ່ລືມຫຼາຍ ສຽງລຳເດີນແທນໃຈ ຊິສົ່ງພອນເມືອແດນໃຕ້ ເອີ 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 ເອີ. ທ່ານຜູ້ຊົມ ທີ່ຜ່ານໄປແລ້ວນັ້ນກໍຄືການສະແດງຈາກນ້ອງໆໂຮງຮຽນປີຊາໄຊເນາະ. ແລະ ໂອກາດຕໍ່ໄປນີ້ເນາະ ຈະນຳພາທຸກທ່ານນັ້ນມາຕິດຕາມຮັບຊົມການສະແດງກັນຕື່ມອີກ, ເຊິ່ງການສະແດງຈາກຊຸດນີ້ແມ່ນມາຈາກໂຮງຮຽນມັດທະຍົມສົມບູນຮຸ່ງເຮືອງ, ເຊິ່ງຈະນຳເອົາສອງການສະແດງມານຳສະເໜີທຸກທ່ານນັ້ນໄດ້ຮັບຊົມ. ທຳອິດຈະພາທຸກທ່ານນັ້ນມາຕິດຕາມຮັບຊົມບົດເພງມ່ວນແທ້ບ້ານເຮົາ ຮ້ອງໂດຍນ້ອງນວນຕາ ໄຊຈູຢ່າງ ແລະ ຕິດຕາມດ້ວຍບົດຟ້ອນປະທີບນ້ອມວັນທາ. ຂໍສຽງຕົບມືດັງໆ ຕ້ອນຮັບນ້ອງໆຈາກໂຮງຮຽນມັດທະຍົມສົມບູນຮຸ່ງເຮືອງ. ຢູ່ບ້ານເຮົາມ່ວນແທ້ລະນາ ເຖິງແມ່ນເຮັດນາກິນປາກິນປົ່ນ ແກ ດໜຶ່ງນັ້ນ ເຖິງວັນສາມາແລ້ວ, 3 ເດືອນກໍເລີຍລ່ວງ, ເດືອນ 11 ມາຮອດ, ອອກພັນສາລາພະເຈົ້າ, ອົງເຫງົ້າໜໍ່ພຸດໂທ, ພາກັນຫວັງຍອດແກ້ວ, ນິພາພານພົ້ນໂສກ, ຊຸມໝູ່ເຮົາພີ່ນ້ອງ, ລາວປ່າວຄະນາເນື່ອງນອງ, ແລ້ວລົງໂມທະນາດອມ, ເອເຮືອໄຟ, ຈູດປະທີບໄຕ້, ໃຈສັດທາຍິ່ງແລ້ວ, ຊິຍໍໄຫວ້ຍື່ນຖວາຍ. ບັດນີ້ຮຽມຈະວັນທາໄຫວ້ພຸດໂທອົງປະເສີດກ່ອນແລ້ວ, ຂໍໃຫ້ສຸກຢູ່ຍ້ອນບຸນສ້າງແຕ່ຫຼັງໄດ້ຖອນ, ຂໍຢ່າມີໝູ່ມານຕອງ ຂອງໄພບັງເກີດ, ສຸກຢູ່ນຳພຸດໂທເຈົ້າ ເຫຼື້ອມງາມພຸ້ນເຢີ. ເຈົ້າ ທ່ານຜູ້ຊົມ ຜ່ານໄປກັບການສະແດງສິລະປະຈາກໂຮງຮຽນມັດທະຍົມສົມບູນຮຸ່ງເຮືອງ, ເຊິ່ງມື້ນີ້ທາງໂຮງຮຽນມັດທະຍົມສົມບູນຮຸ່ງເຮືອງໄດ້ນຳເອົາສອງການສະແດງມາຝາກຕ້ອນໃຫ້ທຸກທ່ານນັ້ນໄດ້ຮັບຊົມຮັບຟັງກັນ, ໂດຍສະເພາະກໍຄືການສະແດງທຳອິດເປັນການຮ້ອງເພງມ່ວນແທ້ບ້ານເຮົາ, ຖືວ່າສຽງດີພໍສົມຄວນ ກັບນ້ອງ ນວນຕາ ໄຊຈູຢ່າງ ແລະ ຕິດຕາມດ້ວຍບົດຟ້ອນທີ່ຜ່ານໄປມື້ກີ້ນີ້ກັບບົດຟ້ອນ ປະທີບ ນ້ອມວັນທາ. ຖືວ່ານ້ອງໆທີ່ມາຟ້ອນໃນມື້ນີ້ເປັນໜໍ່ແໜງວັດທະນະທຳ ເປັນຜູ້ທີ່ຈະສືບສານວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດລາວເຮົາໂດຍສະເພາະ. ເຈົ້າ ທ່ານຜູ້ຊົມ ແລະ ລຳດັບຕໍ່ໄປນີ້ຈະຂໍອະນຸຍາດຮຽນເຊີນບັນດາທ່ານໄປຕິດຕາມຮັບຊົມການສະແດງຈາກໂຮງຮຽນອະນຸບານປະຖົມຈິດຕິສັກກັນຕື່ມອີກເນາະ ກັບບົດຟ້ອນສືບສານຫັດຖະກຳລາວ ແລະ ຕາມດ້ວຍຮ້ອງເພງຊື່ລາວດັງກ້ອງ ແລະ ຮ້ອງໂດຍຫຼານນ້ອຍ ທ້າວສິດທິພອນ ຈັນມາລາ. ຂໍຮຽນເຊີນທ່ານໄປຕິດຕາມຮັບຊົມການສະແດງພ້ອມໆກັນເລີຍ. ຊື່ລາວສຽງລາວດັງກ້ອງລືໄກ ຢູ່ມຸມໂລກໃດໃຜກໍຮູ້ຊາດລາວ. ລາວ ລາວ ຈະຢູ່ຢູໂຣບ ຫຼື ອາຊີ ອາເມລິກາ ອາຟາຣິກາ ຝູງຄົນທົ່ວໜ້າ ໃຜກໍຍ້ອງຍໍຊົມເຊີຍ ຊາດລາວ ຄົນລາວສຸດທີ່ແກ່ງກ້າ ລາວເອົາຊະນະ ບໍ່ຍອມຈຳນົນ ລາວສູ້ລາວຊົນ ປະຕິວັດມີໄຊ ລາວໄດ້ຂັບໄລ່ຈັກກະພັດຮຸກຮານ. ຊາດລາວບໍ່ໄດ້ໂດດດ່ຽວເອກາ ລາວມີເພື່ອນມິດໃກ້ຊິດທົ່ວໂລກໂລກາ ສັກສີສວຍງາມສະຫງ່າ ເອກອ້າງແທ້ນາຊາດລາວຮຽມເອີຍ. ຂໍຂອບໃຈ. ສີມືຄົນລາວເປິງດຶກດຳບັນ ງາມຈິນຕະນາການ ບັນພະບຸລຸດສ້າງໄວ້ ເປັນມູນມັງ ຂັງເຄົ້າຊົນເຜົ່າແພງຫຼາຍ ສິລະປະລວດລາຍ ງາມຫຼາຍຮ່ວມໃຈເບັ່ງບານ ຫັດຖະກຳທຳມືເລື່ອງລືເລີດລ້ຳ ຕີເງິນຕີຄຳ ປັ້ນຂວັດສະຫຼັກຈັກສານ ຈົນເອກອ້າງຕ່າງແດນແທນຊາດຖິ່ນຖານ ຕົກທອດຮອດລູກຮອດຫຼານ ເປັນມິ່ງຂວັນຊັບສິນປັນຍາ. ກິນບໍ່ໝົດ ຈົກບໍ່ໝົດຕະຫຼອດການ ຂໍພຽງດຸໝັ່ນ ຂະຫຍັນຕາມຮອຍປູ່ຍ່າ ຢ່າອິ້ວຂຶ້ນຟ້າ ລາຂຶ້ນຄວນຫາງລາ ສົມບັດສຸດແສນລ້ຳຄ່າ ອາໄສມາເອກະລັກໜຶ່ງດຽວ. ເຮົາພາກພູມໃຈສີໄມ້ລາຍມື ທຸກຄົນນັບຖື ນັ້ນຄືໃບໜ້າຊົນເຜົ່າ. ຈົ່ງເຊີດຊູແຕ່ຍອດພູສູ່ວີພີລາວ ມາຮ່ວມໃຈກັນເຂົ້າ ຫັດຖະກຳລາວກ້າວໜ້າຖາວອນ. ກຳຂອງລາວ ບັນດາຊົນເຜົ່າມາເຕົ້າໂຮມສີມື ທົ່ວປະເທດ ທົ່ວຂົງເຂດກ່າວລື ທົ່ວປະເທດ ທົ່ວຂົງເຂດກ່າວລື ສີໄມ້ລາຍມື ເອກະລັກໄທມານ. ມະຫາກຳຫັດຖະກຳເດີມດາ ຊັບສິນປັນຍາແຕ່ປູ່ຍ່າໃຫ້ຕຳນານ ມາເດີເຊີນມາຮ່ວມແຮງກັນ ມາເດີເຊີນມາຮ່ວມແຮງກັນ ສ້າງສັນຜົນງານໂດ່ງດັງທົ່ວໂລກາ. ງາມ ງາມແທ້ເດ ເຄື່ອງເອເຄື່ອງຍ້ອງ ຜ້າໄໝລາຍລ້ອງ ງາມແຕ່ເໜືອເຖິງໃຕ້ ປະສານສອດເປັນມາລິມາໄລ ປະສານສອດເປັນມາລິມາໄລ ມາອວຍພອນໄຊມະຫາກຳຂອງເຮົາ. ມະຫາກຳຫັດຖະກຳສ້າງສັນ ແລກປ່ຽນຊຶ່ງກັນ ມາພັດທະນາເດີນກ້າວ ເພື່ອເສີມສ້າງສາວສ້າງສີມືລາວ ເພື່ອເສີມສ້າງສາວສ້າງສີມືລາວ ມໍລະດົກພັນເຜົ່າປັນຍາແຫ່ງຊາດລາວເອີຍ. ເຈົ້າ ທ່ານຜູ້ຊົມ ທີ່ຜ່ານໄປແລ້ວນັ້ນກໍຄືການສະແດງຈາກໂຮງຮຽນອະນຸບານປະຖົມຈິດຕິສັກ ຖືວ່າຜ່ານໄປກັບສອງການສະແດງເນາະ ທີ່ນ້ອງໆໄດ້ມີການຝຶກຊ້ອມຢ່າງອ່ອນຊ້ອຍສວຍງາມ. ຄືວ່າຄົນລາວເຮົາແມ່ນມີຄວາມສາມາດ ເຈົ້າ ໂດຍສະເພາະກໍຄືການຕ່ຳຫູກທໍໄໝ ການປະດິດຄິດຄົ້ນ ຄິດລາຍຕ່າງໆ ເພື່ອໃຫ້ຜະລິດອອກມາແລ້ວສວຍສົດງົດງາມ ເປັນຜືນຜ້າທີ່ສາມາດວາງສະແດງ ຫຼືວ່າສະແດງ ຫຼືວ່ານຳມາຕັດເປັນຊຸດນຸ່ງ ເຈົ້າ ກໍຖືວ່າສວຍງາມ. ນີ້ກໍຄືອີກການຊ່ວຍຊຸກຍູ້ສົ່ງເສີມ ແລະ ອະນຸລັກຮັກສາສິລະປະວັດທະນະທຳອັນດີງາມຂອງຊາດລາວເຮົາ. ແລະ ນະໂອກາດຕໍ່ໄປນີ້ ນອກກັບການສະແດງທີ່ພວກເຮົານຳສະເໜີທ່ານນັ້ນໄດ້ຮັບຊົມໄປທັງໝົດນີ້ ກໍລ້ວນແລ້ວແຕ່ແມ່ນຄວາມພາກພູມໃຈຂອງພວກເຮົາທີ່ນຳສະເໜີທ່ານນັ້ນໄດ້ຮັບຊົມຈາກຫ້າໂຮງຮຽນດ້ວຍກັນທີ່ມາຮ່ວມສະແດງໃນກິດຈະກຳຄັ້ງນີ້ ເພື່ອເປັນການສະແດງຄວາມຂອບໃຈ ແລະ ຄວາມຮູ້ບຸນຄຸນເນາະ ກັບການສະແດງໃນຄັ້ງນີ້ ທາງໂທລະພາບແຫ່ງຊາດລາວ ໂດຍສະເພາະກໍຄືຄະນະຈັດງານສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ ກໍມີກະຕ່າຂອງຂວັນເນາະ ທີ່ຈະມອບໃຫ້ເປັນຂວັນກຳລັງໃຈໃຫ້ກັບນ້ອງໆ ແລະ ຫ້າໂຮງຮຽນທີ່ວ່າມາຮ່ວມໃນຄັ້ງນີ້ ເຈົ້າ ເພື່ອມອບໃຫ້ເປັນກຳລັງໃຈໃນການສືບຕໍ່ຮັກສາ ອະນຸລັກແນວຮີດຄອງປະເພນີວັດທະນະທຳອັນດີງາມແບບນີ້ ໃຫ້ຄົງຢູ່ຄູ່ຊາດລາວເຮົາຕະຫຼອດໄປ. ນະໂອກາດນີ້ເນາະ ຂໍຮຽນເຊີນຕາງໜ້າທັງຫ້າໂຮງຮຽນເນາະ ຂຶ້ນທາງດ້ານໜ້າເວທີ ເພື່ອຈະຮັບກະຕ່າຂອງຂວັນຈາກທາງສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ. ຂໍຮຽນເຊີນ. ເຈົ້າ ເຈົ້າ ນີ້ກໍຄືໂສມໜ້າເນາະ ຄູອາຈານຕາງໜ້າຈາກຫ້າໂຮງຮຽນ ທີ່ໄດ້ນຳທີມນັກສະແດງມາຮ່ວມສະແດງໃນງານກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ຢູ່ທີ່ຫ້ອງສະຕູໃຫຍ່ໂທລະພາບແຫ່ງຊາດລາວ. ເຈົ້າ ແລະ ນະໂອກາດນີ້ຂໍຮຽນເຊີນທ່ານນາງ ວິລະໄພ ວົງພະຈັນ ປະທານສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ ໃຫ້ກຽດຂຶ້ນມອບໃບກຽດຕິຄຸນ ແລະ ກະຕ່າດອກໄມ້ໃຫ້ກັບຕາງໜ້າຈາກຫ້າໂຮງຮຽນທີ່ຮ່ວມສະແດງໃນມື້ນີ້. ຂໍສະແດງຄວາມຂອບໃຈເນາະ ຕົວແທນຈາກຫ້າໂຮງຮຽນ ແລະ ນະໂອກາດຕໍ່ໄປນີ້ ຂໍມອບໃບກຽດຕິຄຸນໃຫ້ກັບຜູ້ທີ່ມີສ່ວນຮ່ວມໃນການຈັດກິດຈະກຳຄັ້ງນີ້ ໂດຍສະເພາະກໍຄືຜູ້ອຸປະຖຳໃນການຈັດງານຄັ້ງນີ້. ສະນັ້ນ ຂໍຮຽນເຊີນຕາງໜ້າຜູ້ອຸປະຖຳໃນການຈັດງານຄັ້ງນີ້ຂຶ້ນສູ່ດ້ານໜ້າເວທີ. ຂໍຮຽນເຊີນຕາງໜ້າບໍລິສັດວັງຕັດ ມາຍນິງກຣຸບ, ຂໍຮຽນເຊີນຕາງໜ້າລັດວິສາຫະກິດຖືຫຸ້ນລາວ, ຂໍຮຽນເຊີນຕາງໜ້າທະນາຄານອຸດສາຫະກຳການຄ້າຈີນຈຳກັດ, ຂໍຮຽນເຊີນບໍລິສັດ ST ກຣຸບ ຈຳກັດ, ຂໍຮຽນເຊີນບໍລິສັດຫຍ້າສີຟ້າ, ຂໍຮຽນເຊີນບໍລິສັດຮຸ່ງໂຊກຈຳກັດຜູ້ດຽວ, ຂໍຮຽນເຊີນຕາງໜ້າບໍລິສັດເຂົ້າໜົມສາຍຂອງ, ຂໍຮຽນເຊີນຕາງໜ້າບໍລິສັດຟ້າໃຫຍ່ ແລະ ຂໍຮຽນເຊີນຕາງໜ້າຮ້ານກະແລັມຕຸກູດ, ຂໍຮຽນເຊີນຕາງໜ້າບໍລິສັດຜະລິດໄຟຟ້າລາວມະຫາຊົນ ແລະ ຂໍຮຽນເຊີນຕາງໜ້າຮ້ານອາຫານຍອດໄຊແຄມປິງ. ເຈົ້າ, ຂໍຮຽນເຊີນ. ເຈົ້າ, ຂໍສະແດງຄວາມຊົມເຊີຍເນາະ ກັບຜູ້ທີ່ໃຫ້ການອຸປະຖຳໃນການຈັດງານກິດຈະກຳວັນເດັກນ້ອຍສາກົນຄົບຮອບ 101 ປີໃນປີນີ້. ນີ້ກໍຖືວ່າເປັນການປະກອບສ່ວນທີ່ຮ່ວມໃນການສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ໃນປີນີ້ກໍມີຫຼາກຫຼາຍບໍລິສັດຫ້າງຮ້ານທີ່ໃຫ້ການສະໜັບສະໜູນ ເອື້ອເຟື້ອເຜື່ອແຜ່ ແລະ ຊ່ວຍເຫຼືອໃນການຈັດກິດຈະກຳໃນຄັ້ງນີ້. ທ່ານຜູ້ຊົມທີ່ເຄົາລົບ, ທັງໝົດທີ່ທ່ານໄດ້ຮັບຊົມກັນໃນມື້ນີ້ກັບລາຍການພິເສດເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ທີ່ທາງໂທລະພາບແຫ່ງຊາດລາວຂອງພວກເຮົາຈັດຂຶ້ນເພື່ອນຳສະເໜີທ່ານນັ້ນໄດ້ຮັບຊົມກັນ. ຫວັງວ່າຄົງຈະສ້າງຄວາມປະທັບໃຈ ແລະ ສ້າງຄວາມເບີກບານມ່ວນຊື່ນໃຫ້ແກ່ທຸກທ່ານພໍສົມຄວນ. ຖືວ່າເວລາຂອງລາຍການພິເສດຂອງເຮົາດຳເນີນມາຮອດນີ້ກໍໃກ້ຈະສິ້ນສຸດລົງແລ້ວ. ທ້າຍນີ້ກໍຕ້ອງຂໍຂອບໃຈເນາະກັບທາງຄະນະປະທານ ພ້ອມດ້ວຍແຂກທີ່ຖືກເຊື້ອເຊີນ, ສາມອົງການຈັດຕັ້ງຂອງໂທລະພາບແຫ່ງຊາດລາວ ແລະ ບັນດານ້ອງໆນັກຮຽນ, ຄູອາຈານທີ່ມາຮ່ວມສະແດງໃນມື້ນີ້. ຂໍອວຍພອນໃຫ້ທຸກທ່ານນັ້ນຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ ແລະ ນອກຈາກນີ້ກໍຕ້ອງຂໍຂອບໃຈກັບຜູ້ສະໜັບສະໜູນຫຼັກໃນການຈັດກິດຈະກຳຄັ້ງນີ້. ບໍລິສັດວັງຕັດມາຍນິງກຣຸບ ມານະອົດທົນ, ກະຕັນຍູກະຕະເວທີ, ຊື່ສັດສຸດຈະລິດ, ສາມັກຄີມີວິໄນ, ວິໄສທັດກວ້າງໄກ, ກ້າວໄປສູ່ໄຊຊະນະ. ຮ່ວມສະໜັບສະໜູນໂດຍ ທະນາຄານອຸດສາຫະກຳການຄ້າຈີນຈຳກັດ, ລັດວິສາຫະກິດຖືຫຸ້ນລາວ, ບໍລິສັດ ST ກຣຸບ ຈຳກັດຜູ້ດຽວ, ຮ້ານກະແລັມຕຸກູດ, ບໍລິສັດລັດວິສາຫະກິດຫວຍພັດທະນາ, ບໍລິສັດຟ້າໃຫຍ່ມີເດຍ, ບໍລິສັດຫຍ້າສີຟ້າ, ບໍລິສັດຮຸ່ງໂຊກຈຳກັດຜູ້ດຽວ, ບໍລິສັດຂະໜົມສາຍຂອງ, ບໍລິສັດໄຟຟ້າລາວມະຫາຊົນ, ຮ້ານອາຫານຍອດໄຊແຄມປິງ. ເຈົ້າ, ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການພິເສດຂອງພວກເຮົາໃນມື້ນີ້. ມື້ນີ້ພວກເຮົາທັງສອງພ້ອມດ້ວຍທີມງານລາຍການພິເສດສະເຫຼີມສະຫຼອງວັນເດັກນ້ອຍຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສະບາຍດີ.